ເອົາ ທຸກຄົນຟັງຄລິບນີ້ກັນ ເລື່ອງຂອງນ້ອງພອນເນາະ ເປັນແນວໃດ? ລ່າສຸດ ນ້ອງພອນໂທໄປປຶກສາບ່າວຍາວ ເລື່ອງຄົນແຮັກເຟສເພິ່ນ ຫຼັງຈາກທີ່ເພິ່ນໂພສຮູບວ່າເພິ່ນໄດ້ຮັບເງິນຈາກເຈ້ໜອມແລ້ວ ເພິ່ນຂອບໃຈເຈ້ໜອມ ເພິ່ນໂພສຂອບໃຈເຈ້ໜອມນະ ແລ້ວກໍມີຄົນແຮັກເຟສເພິ່ນ ເພິ່ນນະ ເພິ່ນກໍເລີຍເຂົ້າເຟສນັ້ນບໍ່ໄດ້ແລ້ວ ເພິ່ນກໍເລີຍໂທໄປປຶກສາບ່າວຍາວ ໂທໄປມື້ນີ້ແຫຼະ ເພິ່ງເຫັນບ່າວຍາວໂພສລົງ ແລ້ວບັດນີ້ກໍໂທໄປປຶກສາເລື່ອງເງິນທີ່ເພິ່ນໄດ້ມາຈາກເຈ້ໜອມ 200 ກວ່າລ້ານນະ ເພິ່ນບອກວ່າເພິ່ນບໍ່ສະບາຍໃຈ ແລະເພິ່ນກໍຢາກໂອນຄືນໃຫ້ເຈ້ໜອມ ແລ້ວກໍຢາກຊ່ວຍຄ່ານ້ຳໝົກນ້ຳມັນລົດ ເພິ່ນວ່າຊີ້ນະ. ໂອ້ຍ ຂ້ອຍມາ ສຳລັບໂຕຄວາມຄິດຂ້ອຍເດີ ໃນເມື່ອເລື່ອງມັນຈົບໄປແລ້ວ ເຈົ້າເພິ່ງຈະມີຄວາມຄິດຢາກຊິຄືນຕິ? ແຕ່ຕອນທີ່ມັນເປັນດຣາມາໜັກໆນະ ເປັນຫຍັງບໍ່ໂພສປົກປ້ອງເຈ້ໜອມບ້າງ? ເປັນຫຍັງຄືບໍ່ໂທຄຸຍສ່ວນຕົວກັບເຈ້ໜອມບ້າງ? ເປັນຫຍັງຄືບໍ່ຖາມເຂົາວ່າເຂົາເອົາເງິນໄປເຮັດຫຍັງ? ເງິນທີ່ເຫຼືອນະ ເອົາໄປເຮັດຫຍັງ? ເຈ້ໜອມ ຖ້າເຈ້ໜອມບອກວ່າເຈ້ໜອມເອົາໄປໃຊ້ໃນການເດີນທາງ ສອງຄົນ ສອງຄອບຄົວນັ້ນນະ ກໍຄວນທີ່ຈະຄຸຍກັນ ແລ້ວກໍຕົກລົງກັນ ແບບໃຫ້ນະ ຄ່ານ້ຳໝົກນ້ຳມັນລາວຊະຕອນນັ້ນ ຕອນທີ່ມັນຍັງເປັນດຣາມາຢູ່ນະ ແລ້ວກໍອອກມາໄລຟ໌ສົດ ຫຼືວ່າອອກມາໂພສຊີ້ແຈງວ່າ ຂ້ອຍໄດ້ໃຫ້ຄ່ານ້ຳມັນລາວເທົ່ານັ້ນເທົ່ານີ້ເດີ ຖ້າເກີດວ່ານ້ອງໜອມປະຕິເສດບໍ່ເອົາ ອັນນັ້ນກໍເປັນອີກເລື່ອງໜຶ່ງ ແຕ່ເຈົ້າຄວນໃຫ້ຕອນນັ້ນ ບໍ່ແມ່ນຊິວ່າເລື່ອງມັນຈົບໄປແລ້ວ ດຣາມາມັນຈົບໄປແລ້ວ ຫາກໍມີຄວາມຄິດຢາກຊິໃຫ້ສິດນ້ຳໃຈ. ໂອ້ຍ ຊິມາໃຫ້ຫຍັງຕອນນີ້? ເລື່ອງມັນຈົບໄປແລ້ວກໍຄືຈົບ. ອັນນີ້ໂລດ ຕອນທີ່ມັນເປັນດຣາມານະ ຂ້ອຍບໍ່ເຫັນເລີຍໂພສ ນ້ອງພອນກັບນ້ອງປິນວ່າຊິອອກມາໂພສປົກປ້ອງນ້ອງໜອມເລີຍ ບໍ່ມີເລີຍ ບໍ່ມີວ່າຊິອອກມາໂພສປົກປ້ອງ ບໍ່ມີວ່າຊິມີຄລິບ ຫຼືວ່າອີ່ຫຍັງຊິອອກມາເວົ້າປົກປ້ອງເຈ້ໜອມເລີຍ ບໍ່ມີ ມີແຕ່ປ່ອຍໃຫ້ສັງຄົມປະນາມ ໃຫ້ສັງຄົມໂຈມຕີ. ພໍຫຼາຍຄົນທີ່ບໍ່ເຫັນດ້ວຍ ຢາກເຫັນຄວາມໂປ່ງໃສ ຢາກໃຫ້ເລື່ອງນີ້ມັນໂປ່ງໃສ ເຂົາໂຈມຕີມາກໆ ສັງຄົມໂຈມຕີມາກໆ ກົດດັນນ້ອງໜອມມາກໆ ນ້ອງໜອມກໍເລີຍເວົ້າວ່າ ເງິນ 400 ລ້ານທີ່ເອົາໄປ ຄືເອົາໄປໃຊ້ໃນການເດີນທາງ ບໍ່ແມ່ນວ່າເດີນທາງມື້ດຽວ ເດີນທາງໄປເມືອງລ່ອງແຈ້ງຫຼາຍມື້ ມັນກໍເລີຍເບິດ 400 ລ້ານນັ້ນ. ນ້ອງໜອມກໍເລີຍ ກືນນ້ຳຕາຕົວເອງລົງໄປ ແລ້ວກະຈົກຖົງຕົວເອງມາໃຫ້ຊຸມເຈົ້າທັງສອງຄົນ. ຖ້າຊຸມເຈົ້າທັງສອງຄົນມີຈິດສຳນຶກ ຕັ້ງແຕ່ຕອນທີ່ເລື່ອງມັນດຣາມາແຮງໆອະ ກໍຄວນຈະໃຫ້ຕອນນັ້ນ. ຖ້າໃຫ້ຄ່ານ້ຳມັນລົດລາວ ໃຫ້ສິດນ້ຳໃຈລາວຕອນນັ້ນນະ ຖ້າເກີດວ່າລາວປະຕິເສດ ມັນກໍເປັນອີກເລື່ອງໜຶ່ງ. ແຕ່ນີ້ໝູ່ເຈົ້າເສີຍເຕີຍ ບໍ່ເວົ້າອີ່ຫຍັງເລີຍ. ແຕ່ພໍເລື່ອງດຣາມາມັນຈົບແລ້ວ ພໍເຟສໂດນແຮັກ ແລ້ວກໍມີຄົນໄປຫຼິ້ນເຟສ ອັນນີ້ກໍບໍ່ຮູ້ວ່າເປັນຄວາມຈິງຫຼືເປົ່ານະ ເພິ່ນຫາເວົ້າວ່າເຟສເພິ່ນໂດນແຮັກ ນ້ອງພອນນະ ວ່າເຟສເພິ່ນນະໂດນແຮັກ ແລ້ວກໍມີຄົນເອົາອັນແຊັດເພິ່ນນະໄປແຊັດຄຸຍກັບຄົນนู้ນຄົນນີ້ ແລ້ວກໍເອົາມາໂພສ ແລະເຮັດໃຫ້ຕອນນີ້ຫັ້ນ ທົວໄປລົງໜ້າບ້ານເພິ່ນ ຕອນນີ້ຫັ້ນ ຕອນນີ້ທົວໄປຈອດທີ່ໜ້າບ້ານນ້ອງພອນ ຫຼາຍຄົນກໍໄປດຣາມາ ໄປເວົ້າໃຫ້ລາວ ຂ້ອຍວ່າມັນກໍສົມຄວນນະ ເພາະວ່າຕອນທີ່ນ້ອງໜອມໂດນດຣາມານະ ພວກເຈົ້າທັງສອງກໍຄືບໍ່ໄດ້ອອກມາປົກປ້ອງອີ່ຫຍັງລາວເລີຍ. ຖ້າເປັນຄົນອື່ນນະ ບໍ່ແນ່ ບໍ່ມີເງິນຄືນແບບນີ້ ອາດຈະທຳຮ້າຍຕົວເອງ ຫຼືວ່າອາດຈະຈົບຊີວິດໄດ້ ເພາະວ່າໂດນກົດດັນຫຼາຍທາງແຮງ ໂດນກົດດັນສາລະພັດເລີຍ. ຖ້າເປັນຄົນອື່ນອາດຈະຈົບຊີວິດ ແຕ່ນີ້ນ້ອງໜອມລາວກໍເປັນຄົນໜຶ່ງທີ່ຖືວ່າເປັນຜູ້ຍິງໂຕນ້ອຍໆ ທີ່ມາກຄວາມສາມາດ ແລະ ເຂັ້ມແຂງ ແລະ ຄອບຄົວລາວກໍພ້ອມທີ່ຈະຢືນຄຽງຂ້າງລາວ ແລະ ພໍເລື່ອງມັນຈົບໄປແລ້ວ ຄອບຄົວລາວກໍໄດ້ຜູກຄໍຕໍ່ແຂນ ບາຍສີສູ່ຂວັນ ເອົາຂວັນລາວ. ນັ້ນແຫຼະພີ່ນ້ອງ ກໍຖືວ່າຈົບດ້ວຍດີ. ຖ້າເຈົ້າຢາກຊິຄືນນະ ຢາກຄືນເງິນຕອນນີ້ຫັ້ນ ເຊົາເຖາະ ຂ້ອຍບໍ່ແນະນຳເນາະ. ເກັບໄວ້ໂລດ ເກັບໄວ້ເຮັດເຮືອນຄົວເຈົ້າໂລດ ເກັບໄວ້ເຮັດເຮືອນຄົວ ເກັບໄວ້ໃຫ້ລູກເຂົ້າໂຮງຮ່ຳໂຮງຮຽນຊະ ບໍ່ຄືນ ບໍ່ຕ້ອງຄືນດອກ. ເພາະວ່າເລື່ອງມັນຈົບໄປແລ້ວເດ້ ຄືນໄປມັນກໍບໍ່ມີປະໂຫຍດດອກ. ເນາະ ກໍຄືເອື້ອຍລາວເວົ້າມາກໍມີສ່ວນຖືກເລີຍ ກໍຄືຊ່ວງມັນມີບັນຫາແລກໆ ເປັນປະເດັນດຣາມາໜັກໆເນາະ ກໍຄືນ້ອງພອນກັບນ້ອງປິ່ນບໍ່ໄດ້ອອກມາເຄື່ອນໄຫວຫຍັງເລີຍເນາະ ບໍ່ໄດ້ມາປົກປ້ອງເຈ້ນ້ອມເລີຍຊ່ວງນັ້ນນະເນາະ. ກໍຄືເຈ້ນ້ອມກໍອະທິບາຍໃຫ້ຟັງເລີຍເນາະ ເງິນທີ່ຍັງຄ້າງຫັ້ນນະ ກໍຄືເປັນເງິນທີ່ເຈ້ນ້ອມໄດ້ຈ່າຍໄປແລ້ວອັນນັ້ນນະເນາະ ກໍຄືຄ່າການເດີນທາງ ຄ່າກິນຄ່າຢູ່ ແລ້ວກໍມີທີມງານກໍຫຼາຍຄົນເດ້ເນາະ ທ່ຽວໄປທ່ຽວມາ ເພື່ອຫວັງຊ່ວຍອັນສອງຄອບຄົວຜູ້ທີ່ຕິດໃນຖ້ຳຫັ້ນແຫຼະເນາະ ແລ່ນນັ້ນແລ່ນໃຕ້ແລ່ນເໜືອ ບໍ່ ກໍຖືວ່າແທ້ໄດ້ເຈ້ນ້ອມນະ ແລ່ນຂຶ້ນແລ່ນລົງນີ້ນະ ລາວກໍຊ່ວຍທັງສອງຄອບຄົວນີ້ແທ້ເຮັດວ່າເນາະ ແຕ່ວ່າທາງສອງຄອບຄົວນີ້ບໍ່ໄດ້ມາປົກປ້ອງຊ່ວງນັ້ນນະເນາະ ຈົນເຈ້ນ້ອມໄດ້ເອົາເງິນສ່ວນທີ່ອັນນີ້ນະເນາະ ທີ່ເຫຼືອນີ້ນະ ຈ່າຍໃຫ້ຈົນໝົດທັງສອງຄອບຄົວແລ້ວ ຈຶ່ງຮູ້ສຶກວ່າມີຄົນໄປເວົ້າໃຫ້ຈັ່ງຊັ້ນຈັ່ງຊີ້ເນາະ ບໍ່ມີນ້ຳໃຈຫັ້ນນະເນາະ ຈຶ່ງອອກມາສະແດງໂຕ ເຮັດນ້ຳໄຫ້ນ້ຳຕາຍ້ອຍ ສົງສານເຈ້ນ້ອມ ວ່າຈັ່ງຊັ້ນຈັ່ງຊີ້ ຢາກຄືນເງິນໃຫ້ເຈ້ນ້ອມ ຄ່າເດີນທອງເດີນທາງ ມັນສາຍໄປແລ້ວເນາະ ເພາະວ່າເຈ້ນ້ອມກໍໄດ້ຈ່າຍໄປແລ້ວທຸກຢ່າງເນາະ ກໍຄືເອື້ອຍລາວເວົ້າມາແຫຼະ ມັນກໍຖືກແລ້ວເນາະ ຊ່ວງນັ້ນເນາະ ຄົນເຮົາເນາະ ມັນຕ້ອງມີນ້ຳໃຈຕໍ່ກັນນະ ຄັນມີນ້ຳໃຈຕໍ່ກັນນະ ບໍ່ວ່າຈະເປັນເລື່ອງໃດເນາະ ແທນທີ່ເຂົາມາຊ່ວຍເຫຼືອຄອບຄົວເຈົ້າ ແຕ່ເຈົ້າພັດເຊີຍໆ ຖ້າແຕ່ເງິນແຕ່ຄຳເນາະ ທີ່ເຂົາມາໃຫ້ເນາະ ນັ່ງຖ້າເອົາ ນອນຖ້າເອົາ ຄິດແຕ່ຢາກໄດ້ຢ່າງດຽວນະເນາະ. ສະນັ້ນລະ ບໍ່ມີຮອດນ້ຳໃຈອີ່ຫຍັງ ຊ່ວຍກັນປົກປ້ອງເອົາກັນເນາະ ແທນທີ່ຊິເຂົາກໍຊ່ວຍເຫຼືອເຈົ້າຫັ້ນແຫຼະເນາະ ເຂົາຢາກຊ່ວຍເຫຼືອຄອບຄົວຂອງເຈົ້ານະ ເອົາແທ້ເອົາວ່າ ລາວແລ່ນຂຶ້ນແລ່ນເໜືອ ແລ່ນໃຕ້ແລ່ນເໜືອຢູ່ ສົ່ງນ້ຳສົ່ງອາຫານໃຫ້ໜ່ວຍກູ້ໄພໜຶ່ງຕາມໜ້າຖ້ຳຫັ້ນນະ ຂຶ້ນລົງຂຶ້ນລົງລາວກໍໄດ້ ປານນັ້ນພວກເຈົ້າກໍຍັງບໍ່ປົກປ້ອງເອົາລາວ ຊ່ວງລາວມີບັນຫາເນາະ ຈົນວ່າລາວກົດດັນເອົາແທ້ເອົາວ່ານີ້ແຫຼະເນາະ ລາວກໍໄດ້ຈົກຖົງຕົວເອງມາໃສ່ ຈົນມອບໃຫ້ສຳເລັດ ສຸດທ້າຍຈຶ່ງມາ ອອກມາສະແດງຕົວວ່າເປັນຄົນມີນ້ຳໃຈວ່າຊັ້ນຊະ. ໂອ້ ມັນກະຄືເອື້ອຍລາວວ່າ ມັນສາຍໄປແລ້ວ ມັນບໍ່ທັນແລ້ວ ເຂົາເຮັດຫຍັງເຂົາເຮັດໃຈໄດ້ແລ້ວ. ຄັນຊິຢາກປົກປ້ອງກໍປົກປ້ອງຕອນພຸ້ນແຫຼະ ຕອນເລື່ອງມັນເລີ່ມໝົດວິດພຸ້ນແຫຼະເນາະ ປົກປ້ອງເອົາຊ່ວງນັ້ນຊະ ມັນກໍຊິຖືກເນາະ. ອັນນີ້ມັນເລື່ອງມັນຈົບໄປໝົດແລ້ວ ຈັ່ງອອກມາຢາກປົກປ້ອງ ຢາກໂອນເງິນຄືນ ມັນຢ່າເນາະ ມັນຊິເປັນປະເດັນອີກ ຄັນເຈົ້າໂອນເງິນຄືນນະ ມັນຊິເປັນປະເດັນຂຶ້ນມາອີກເທື່ອໜຶ່ງເນາະ ແທນທີ່ດີລະຢ່າຊະ ໃຫ້ມັນງຽບໄປຊະເລື່ອງນີ້ເນາະ ຢ່າສູ່ເອົາມາເວົ້າມາເລົ່າໃໝ່ເນາະ ເພາະວ່ານ້ອງກໍຮູ້ດີຊ່ວງນັ້ນມັນເປັນດຣາມາໜັກໆຫັ້ນນະ ແຕ່ພວກເຈົ້າສອງຄົນຫັ້ນນະ ບໍ່ອອກມາເຄື່ອນໄຫວ ອອກມາຫຍັງ ມີແຕ່ຖ້າດັກເອົາແຕ່ເງິນຊ່ວງນັ້ນນະເນາະ ຖ້າແຕ່ໃຫ້ສັງຄົມເຂົານີ້ຖົກຖຽງກັນເນາະ ແຕ່ພວກເຈົ້າບໍ່ອອກມາຄວາມຄິດເຫັນຫຍັງຊ່ວຍກັນເນາະ ຕອນນັ້ນເນາະ ກໍຄືເອື້ອຍລາວວ່າບອກມາແຫຼະເນາະ ຊ່ວງເຈ້ນ້ອມມີບັນຫາໜັກໆຫັ້ນເນາະ ລາວກໍສູ້ຊົນ ຖ້າວ່າຄືຄົນທຳມະດານີ້ຈົບຊີວິດໄປແລ້ວເນາະ ຖືກກົດດັນຫຼາຍໆນະ ແມ່ນບໍ່? ແຕ່ລາວເປັນຄົນເຂັ້ມແຂງເນາະ ເຈ້ນະເນາະ ແລ້ວກໍເງິນຄຳລາວກໍມີຫັ້ນແຫຼະ ທາງຄອບຄົວເຂົາກໍໃຫ້ກຳລັງໃຈເນາະ ຜູກຂໍ້ຕໍ່ແຂນເອົານະ ນັ້ນເດ້ ເຂົາເປັນກຳລັງໃຈໃຫ້ເນາະ ແຕ່ພວກເຈົ້າສອງຄົນນີ້ລະ ບໍ່ມີຫຍັງເລີຍຕໍ່ລາວເນາະ. ນີ້ແຫຼະຄົນເຮົານະ ການທີ່ຈະເຮັດຫຍັງຕ້ອງມີນ້ຳໃຈຕໍ່ກັນເດ້ເນາະ ບໍ່ແມ່ນຊິຖ້າເອົາແຕ່ເງິນຢ່າງດຽວເນາະ ຖ້າແຕ່ໝູ່ມາຊ່ວຍເຫຼືອເນາະ. ສະນັ້ນ ຖ້າເຫັນສັງຄົມມັນວຸ່ນວາຍກໍເລື່ອງຂອງເຈົ້າກ່ອນເນາະ ກໍເລື່ອງຄອບຄົວເຈົ້າ ຍ້ອນຄອບຄົວເຈົ້າລະມັນຈະເປັນປະເດັນອັນນີ້ເນາະ ແທນທີ່ເຂົາຢາກຊ່ວຍເຫຼືອເຈົ້າແທ້ໆ ໃນແຕ່ເບື້ອງຕົ້ນມາພຸ້ນນະ ເຈົ້າກໍຄວນອອກມາສະແດງນ້ຳໃຈຕໍ່ເຂົາແດ່ເນາະ. ກໍແມ່ນຢູ່ດອກ ເຈົ້າກໍມີຄວາມເສຍໃຈຢູ່ແມ່ນບໍ່ ທີ່ຊ່ວຍອັນນ່າ ຜົວເຈົ້າອອກມາບໍ່ໄດ້ຫັ້ນນະ ເຈົ້າກໍເສຍໃຈເລື່ອງນີ້ບໍ່ແມ່ນນ້ອຍ. ແຕ່ວ່າຄົນເຮົານະ ຖ້າມັນມີນ້ຳໃຈຕໍ່ກັນເນາະ ເຂົາຊ່ວຍເຮົາ ເຮົາກໍຕ້ອງຊ່ວຍເຂົາເນາະ ມັນຈັ່ງຊິຢູ່ດີເປັນສຸກຂຶ້ນເນາະ ພວກບ້ານເມືອງເຮົານະ ມັນກໍຊິມີໜ້າສົງສານຂຶ້ນມາເນາະ. ການທີ່ເຮົາເຮັດແບບນີ້ນະ ທຸກຄົນເຂົາກໍຊ່ວຍເຫຼືອແຕ່ໃນເບື້ອງຕົ້ນແບບນີ້ແຫຼະ ຕໍ່ໄປເຂົາກໍຊິຈືດຈາງໄປເນາະ ຄົນເຮົານະ ອີ່ຫຼີໃດ໋ ເຂົາຮູ້ວ່າເຮົາເປັນນິໄສແບບໃດແມ່ນບໍ່? ຄົນເຮົາມັນຮູ້ກັນຢູ່ບ່ອນນີ້ໃດ໋ເນາະ. ກໍຄືຫຼາຍໆຄົນຖາມ ເປັນຫຍັງລາວຈຶ່ງບໍ່ມາສ້າງຫ້ອງນ້ຳ ແລະ ເຮືອນຄົວໃຫ້ເຈົ້ານີ້? ນີ້ແຫຼະ ການທີ່ຈະມາສ້າງໃຫ້ ກໍພວກເຈົ້າບໍ່ໄດ້ເຫັນຄວາມດີຂອງລາວເນາະ. ນີ້ ມີແຕ່ຢາກໄດ້ກັບຢາກໄດ້ເນາະ ນີ້ ບັດລາວມີບັນຫາ ບັດບໍ່ໄດ້ຊ່ວຍລາວ ແມ່ນບໍ່? ບໍ່ປົກປ້ອງເອົາລາວເນາະ. ປານນັ້ນທີ່ຢາກໃຫ້ລາວມາເຮັດໃຫ້ ກໍແມ່ນຢູ່ດອກ ລາວສະເໜີຢາກມາເຮັດຊ່ວຍນະ ແຕ່ພວກເຈົ້າພັດບໍ່ມີນ້ຳໃຈຕໍ່ລາວ ບໍ່ມີຫຍັງປົກປ້ອງເອົາລາວເດ້ເນາະ ເວລາມັນເກີດບັນຫາຂຶ້ນມານະ ກໍຄືທຸກຄົນເຫັນນັ້ນແຫຼະເນາະ. ຊິມີໃຜນອກຈາກຄອບຄົວລາວນະ ຊິເຂົ້າຂ້າງລາວໄດ້ນະ ຊ່ວຍລາວໄດ້ເນາະ ແຕ່ຜູ້ອື່ນເດ້ ບໍ່ມີຫຍັງ ບໍ່ມີໃຜເລີຍ ແມ່ນບໍ່? ນີ້ ການໃຫ້ກຳລັງໃຈກັນສຳຄັນທີ່ສຸດແຫຼະເນາະ. ສະນັ້ນຄົນເຮົານະ ມັນຕ້ອງມີນ້ຳໃຈຕໍ່ກັນ ເຈົ້າຊ່ວຍຂ້ອຍ ຂ້ອຍກໍຊ່ວຍເຈົ້າຕອນນີ້ ແມ່ນບໍ່? ນີ້ ປົກປ້ອງເອົາກັນ ຜົນປະໂຫຍດນັ້ນນະເນາະ ຢ່າໃຫ້ມັນເສຍຊື່ສຽງກັນໄປຊະເນາະ. ສະນັ້ນ ເຈົ້າຊິບໍ່ປົກປ້ອງລາວກໍຍ້ອນແນວນີ້ແຫຼະເນາະ ເລື່ອງມັນຈົນສາຍໄປແລ້ວ ຈົບໄປແລ້ວ ຈັ່ງອອກມາຢາກປົກປ້ອງລາວ ມັນບໍ່ທັນເນາະ. ສະນັ້ນກໍຄືເອື້ອຍລາວວ່າ ເງິນເກັບໄວ້ໃຫ້ລູກເພື່ອເຂົ້າໂຮງຮຽນຊະເນາະ ອະນາຄົດຕໍ່ໄປກໍອາໄສໃຊ້ເງິນພວກນີ້ແຫຼະ ໃຊ້ຈ່າຍໃນຄອບຄົວນະ. ກໍໃຫ້ທຸກຄົນລອງຄິດເບິ່ງເນາະ ຕາມທີ່ເອື້ອຍລາວເວົ້າມານີ້ກໍມີເຫດຜົນນັ້ນແຫຼະເນາະ. ຄົນເຮົາກໍມັນຕ້ອງມີນ້ຳໃຈຕໍ່ກັນແຕ່ຕອນເລີ່ມຕົ້ນເນາະ ເຮັດຫຍັງກໍຄືກັນ ຕ້ອງປົກປ້ອງກັນຕັ້ງແຕ່ເລື່ອງຍັງບໍ່ທັນເກີດຄວາມຮຸນແຮງຂະໜາດນັ້ນເນາະ. ເຮັດຫຍັງກໍຕ້ອງເບິ່ງ ສະນັ້ນຢ່າເຫັນແກ່ຕົວຫຼາຍເນາະ ຄັນເຫັນແກ່ຕົວຫຼາຍກໍ ມັນກໍແບບນີ້ແຫຼະ ຄົນເຮົາຊ່ວຍໄດ້ແຕ່ເທົ່າທີ່ຊ່ວຍນີ້ແຫຼະ ຕໍ່ໄປຄົນເຮົາກໍ ມັນກໍບໍ່ຢາກຊ່ວຍແນວໃດ ແມ່ນບໍ່? ເພາະວ່າຄວາມໜ້າສົງສານມັນຫາຍໄປໝົດແລ້ວເນາະ ກໍຍ້ອນນ້ຳຈິດນ້ຳໃຈນີ້ແຫຼະເນາະ. ສະນັ້ນເຮົາຢູ່ໃນບັນຫາໃດກໍຢ່າເນາະ ເຮົາຕ້ອງມີນ້ຳໃຈຕໍ່ກັນ. ສະນັ້ນຄົນເຮົາມັນກໍຈຶ່ງໜ້າສົງສານກັນເນາະ. ສະນັ້ນກໍຂໍຝາກທຸກຄົນລອງມາຄິດເບິ່ງເນາະ ຜິດຫຼືຖືກທີ່ລາວເຮັດມານີ້ກັນເນາະ.